ນໄຟບ້ານໂນນເດີ ເດີ. ໄປແລ້ວເດີ ກໍຊິເຂົ້າວັດແລ້ວເດີ. ເຂົ້າໄປແລ້ວ ກອງເຊຍປ່າສັກ. ລ່ນ. ເປັນລະບຽບເນາະ ຕໍ່ໆກັນມາແຕ່ລະຂັ້ນ ເລີ່ມກັນແຕ່ພີ່ນ້ອງ. ມື້ທີສອງເດີ ມື້ທີສອງເດີ. ໂອ້ ເຮົານີ້ຂັບລົດມາຍັງຊຶກ. ເຈັບບໍ່ສຸດເພງອີກແລ້ວ. ຜູ້ໃດຄົນຕາດີຖາມຄົນຕາບ ຜູ້ໃດກາຍໄປບໍ່ນຶກມາຄືລືມແທ້. ວາຍເອອາ ແຕ່ຍາມໃດມັນຊິບໍ່ຮູ້ບາບ. ວາຍເອອາ. ມັນຈະແທ້ນະໝູ່ນີ້ ມານຳທາງຄືວ່າໝໍນີ້ຈັກຊິມາຊອກ. ລັນເອົາ ລັນເອົາ ລັນລົດ ລັນລົດ. ມັນກະສູງຄືເກົ່າ ມັນ ອອກລະຫວານີ້ ເຫັນບໍ່ ມັນຫ້ອຍສຽບຢູ່ນີ້ ຍົກຂຶ້ນແລ້ວກະອອກ. ເຈົ້າມາອອກແມ່ ເຮີ້ຍ ຮ້ອນມາ. ກຳລັງມຸ່ງໜ້າໄປ 30000 ເຂົ້າ. ແມ່ນເພິ່ນແລ້ວບາດນີ້ນະ. ໄປ ໄປຍົກຂວດໄປຈິມมี่ ໄປ ນີ້ນະ ໄປ ໄປ ໄປ. ມາສາງມາພີ້ ຢ່າໄປວົນເພິ່ນເດີ ຢ່າໄປໃກ້ຂະບວນເພິ່ນເດີ ຢ່າມາຂ້າງຫຼັງພີ້ເດີ. ຄົນນະ. ເອົາ ຢ່າໄປໃກ້ເດີ ທາງພວກມຸງເຄື່ອງເດີ ເພິ່ນກຳລັງຊ້ອມຢູ່ເນາະ ເນາະ. ຄັນກາຍ 10 ນາທີ ກໍສະແດງວ່າໄປຄົນລະເລື່ອງ. ເອົາຄະນະກອງເຊີງ ທ່ານ ຂ້າພະເຈົ້າຂໍຜ່ານກົດລະບຽບຂອງການແຂ່ງຂັນໃນຄັ້ງນີ້ສາກ່ອນເນາະ. ກົດລະບຽບ ກຽມພ້ອມເດີ ຜາສັງ ກຽມພ້ອມ ໄດ້ລະບໍ່? ສອງ ຜາສັງ ເຂົ້າມາ. ຄະນະກຳມະການອາດຈະມອບໃສ່ບັ້ງໄຟໃຫ້ເນາະ. ສາມ ກ່ອນຈະເອົາບັ້ງໄຟຂຶ້ນ ຫ້າງເນາະ ແຈ້ງທີ່ໃຫ້ຄະນະກຳມະການສາກ່ອນເນາະ ຈຶ່ງຈະເອົາບັ້ງໄຟຂຶ້ນຫ້າງໄດ້. ຖ້າບໍ່ແຈ້ງແມ່ນບໍ່ອະນຸຍາດໃຫ້ຂຶ້ນເດັດຂາດ. ສີ່ ເຈົ້າຂອງບັ້ງໄຟແຕ່ລະບັ້ງຕ້ອງຮັກສາເວລາ ລົງຈາກຫ້າງບັ້ງໄຟແລ້ວ ຄະນະກຳມະການຈະສະຫຼະສິດບໍ່ໃຫ້ຈູດ. ຫົກ ບັ້ງໄຟແຕ່ລະບັ້ງ ຖ້າຄະນະກຳມະການເອີ້ນແລ້ວ ໃຫ້ເຮົາກຽມພ້ອມເພງເຂົ້າມາ ເປີດພ້ອມເນາະ. ຂໍກາບວັນທານ້ອມນະມັດສະການພະເຖລານຸເຖລະ ຂໍກາບສະບາຍດີມາຍັງທ່ານ ຄຳເພັດ ຈັນຊົມພູ ເຈົ້າເມືອງເມືອງເຟືອງ ພ້ອມທັງຄະນະຈັດງານ ແລະ ແຂກກຽດຕິມະສັກ ຄະນະກຳມະການ ກ້ອນກຳລັງຕ່າງໆ ທີ່ເຂົ້າຮ່ວມການແຂ່ງຂັນ ແລະ ມວນຊົນຜູ້ທີ່ໜ້າຮັກທຸກໆທ່ານ. ຂ້າພະເຈົ້າຊື່ວ່າ ຊຽນຈຳໂບ້ ສັງກະລີດອຍ ຈະໄດ້ເຮັດໜ້າທີ່ເປັນພິທີກອນນຳສະເໜີກ່ຽວກັບທ່າລຳ, ທ່າຟ້ອນ, ການສະແດງບົດຟ້ອນ, ບົດເຊີງບັ້ງໄຟ, ເຊິ່ງມີຈຳນວນພົນເຂົ້າການແຂ່ງຂັນ 350 ທ່ານ ແລະ ເນື້ອໃນສະແດງໃຫ້ເຫັນເຖິງວິຖີຊີວິດເຜົ່າຊົນຄົນຜາສັງ ດັ່ງຄຳຂວັນທີ່ວ່າ ຜາສັງໃສສ່ອງ ສອດຄ່ອງວິຖີຊີວິດ ຕິດພັນກັບທຳມະຊາດ ອາລິຍະທຳລືຊື່ດັງກ້ອງ. ຜາສັງສ່ອງໃສ ສາມັກຄີໂຮມເຕົ້າ ຮວບຮວມບັນດາເຜົ່າເຂົ້າເປັນໜຶ່ງ ບົ່ງບອກຢ່າງເລິກເຊິ່ງເຖິງຮີດຄອງປະເພນີ ວັດທະນະທຳອັນລ້ຳຄ່າ ຮີດ 12 ຄອງ 14 ບອກໄວ້ ປະຕິບັດໄດ້ຢ່າງບໍ່ຂາດຕົກບົກຜ່ອງ. ຜາສັງກ້າວໜ້າ ຮຸ່ງເຮືອງສີວິໄລ ຜາສັງປະສານໃຈ ໂອບເອື້ອອາລີ ຍິນດີຕ້ອນຮັບແຂກຜູ້ມາຢ້ຽມຢາມ. ຜາສັງແດນງາມ ດິນແດນແຫ່ງອາລິຍະທຳ ຕຳນານສັງສິນໄຊ ແດນແຫ່ງຄວາມອຸດົມດີ ແດນແຫ່ງວິຖີເຜົ່າຊົນ ຜູ້ຄົນກາບໄຫວ້. ວັດສັງສິນໄຊໂພຄາລາມລືຊາ ເປັນຕາອັດສະຈັນໃຈ ພະເຈົ້າໃຫຍ່ສັງສິນໄຊຕັ້ງຕະຫງ່າ ຜູ້ຄົນຕ່າງກໍມາກາບໄຫວ້ຂໍພອນ. ຂະບວນທີ່ທ່ານກຳລັງເຫັນຢູ່ນີ້ ກໍແມ່ນຂະບວນກອງເຊີງບັ້ງໄຟໃຫຍ່ ຈາກບ້ານຜາສັງ ເມືອງເຟືອງ ແຂວງວຽງຈັນ ເຊິ່ງນຳທີມໂດຍອຳນາດການປົກຄອງບ້ານທຸກຂັ້ນ, ຊາວບ້ານຜາສັງ ແລະ ຜູ້ອຸປະຖຳທຸກທ່ານ. ໃຫ້ເຂົ້າໄປເນາະ ທ່ານໃດທີ່ເອົາບັ້ງໄຟມາລົງທະບຽນ ແລ້ວກໍມາລາກບັ້ງໄຟຂອງພວກເຮົາພ້ອມ. ປັດຈຸບັນນີ້ ຕຽມເອົາບັ້ງໄຟໄປຄັນຂຶ້ນຫ້າງ. ໄດ້ກະກຽມຢູ່ປັດຈຸບັນນີ້ເນາະ. ແຂກທີ່ມີກຽດເຮົາ ກະລຸນາລົງທະບຽນແລ້ວ ຖ້າລົງທະບຽນແລ້ວກໍມາແຈ້ງທາງຄະນະກຳມະການຢູ່ສະໜາມເລີຍເນາະ. ມິສຢູນິເວີສລາວເນາະ ໃຫ້ ກຽດເຂົ້າມາຄືນ້ອງອານາ. ຄັ້ງທີສີ່ຂອງຄູ່ ສາມ ໜຶ່ງ ສອງ. ຂອບໃຈເນາະ ຂອບໃຈພໍ່ແມ່ພີ່ນ້ອງທຸກຄົນທີ່ໃຫ້ຄວາມຮ່ວມມືເນາະ ໃນການຈູດບັ້ງໄຟນັ້ນ ເພື່ອຄວາມປອດໄພຂອງທຸກຄົນເນາະ. ຂອບໃຈທຸກຄົນທີ່ໃຫ້ຄວາມຮ່ວມມື. ເອົາ ເຕັ້ນ! ສອງ ສາມ. ເອົາເນາະ ໄຟບໍ່ເຂົ້າ. ສາມ. ສອງ ສາມ. ເອົາເນາະ ໄຟບໍ່ເຂົ້າ. ໂອ້ ບໍ່ໄດ້. ຄັນນ້ອຍແນ່ເນາະ ຄັນນ້ອຍ. ຄືໄປນັ່ງອ່ະ ກິນເບຍຫວາ? ນັ່ງຢູ່ນີ້ນະ ເດ້ ນັ່ງກິນນຳເຂົານີ້ກໍໄດ້. ເອົ້າ ຕາຍແລ້ວບາດນີ້. ເຈົ້າຍັງລົງຢູທູບບໍ່?